າງດ່ວນອອກແຈ້ງການປັບຂຶ້ນລາຄາຄ່າຜ່ານທາງ ເລີ່ມວັນທີ 1 ມັງກອນ 2026 ເປັນຕົ້ນໄປ. ການເກັບຄ່າຜ່ານທາງຊ່ວງແຕ່ນະຄອນຫຼວງວຽງຈັນຫາວັງວຽງ ແມ່ນປະຕິບັດຕາມເງື່ອນໄຂໃນບົດລາຍງານການສຶກສາຄວາມເປັນໄປໄດ້ ທີ່ໄດ້ຮັບການອະນຸມັດຈາກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເກັບຄ່າຜ່ານທາງຕາມມາດຕະຖານອັດຕາເງິນໂດລາສະຫະລັດ ທີ່ກຳນົດໄວ້ໃນສັນຍາສຳປະທານ. ບໍລິສັດແຈ້ງມາຍັງຜູ້ຂັບຂີ່ ແລະ ຜູ້ໂດຍສານທີ່ນຳໃຊ້ທາງດ່ວນທຸກທ່ານຊາບວ່າ ບໍລິສັດຈະເລີ່ມນຳໃຊ້ມາດຕະຖານການເກັບຄ່າຜ່ານທາງໃໝ່ຢ່າງເປັນທາງການ ຕັ້ງແຕ່ເວລາ 00 ໂມງຂອງວັນທີ 1 ມັງກອນ 2026 ເປັນຕົ້ນໄປ, ເຊິ່ງລາຍລະອຽດໃນການເກັບຄ່າຜ່ານທາງ ສາມາດເບິ່ງໄດ້ທີ່ປ້າຍປະກາດມາດຕະຖານການເກັບຄ່າຜ່ານທາງດ່ວນ. ການປັບໃນຄັ້ງນີ້, ອັດຕາການແລກປ່ຽນລະຫວ່າງເງິນກີບ ແລະ ເງິນໂດລາສະຫະລັດ ແມ່ນບໍ່ໄດ້ປ່ຽນແປງ, ໂດຍຍັງເປັນ 1 ໂດລາສະຫະລັດເທົ່າກັບ 20.777 ກີບ.